ສະບາຍດີທຸກຄົນ, ມື້ນີ້ເຮົາກໍໄປທ່ຽວເປັນມື້ທີສີ່ແລ້ວ ຫຼັງຈາກທີ່ວ່າທ່ອງທ່ຽວໝົດມື້ແລ້ວ ເພິ່ນກໍ ທາງລັດເພິ່ນໄດ້ຈັດງານພິທີທີ່ວ່າກິນເຂົ້າຕອນແລງຢູ່ເຊັນພິລາເນາະ. ເຮົາກໍບໍ່ເຄີຍມາຈັກເທື່ອນີ້ນະ, ກວ້າງຂວາງຫຼາຍຢູ່ຂ້າງໃນນະ, ງາມຫຼາຍ. ແຕ່ມື້ອື່ນນັ້ນຈະເປັນກິລາເຕະບານລະຫວ່າງລາວໂອເວີຊີ ຫຼືວ່າລາວນອກກັບລາວໃນເນາະ. ຈະເຕະບານຢູ່ແຖວຫຼັກ 21 ເດີ່ນກິລາໃໝ່ຫັ້ນລະ. ຕອນນີ້ກໍຄົນກຳລັງທະຍອຍເຂົ້າມາ ມີພະ ຢູ່ໃນນີ້ລ້ວນແລ້ວແຕ່ມີແຕ່ຄົນມາແຕ່ຕ່າງປະເທດຫຼາຍ ຫຼາຍປະເທດທີ່ເຂົ້າມາຮ່ວມກັນມື້ນີ້ນະ ປະມານ 400-500 ຄົນ. ຈະໃຫ້ເຫັນຄວາຍໜ້າຄວາຍຕາເດີ ຢູ່ໃນນີ້ນະ. ວານນີ້ກໍໄປພຸ້ນຕົວະ ມື້ວານນີ້. ສະບາຍດີ ສະບາຍດີ. ມາຈັກໂມງວານນີ້? ໝູ່ໄປຮັບເອົາປະມານ 10 ໂມງ. 10 ໂມງກາງຄືນພຸ້ນຫວາ? ແລ້ວໄປຕໍ່ຢູ່ບ້ານຊຽງດາ. ໂອ້ ເກັ່ງ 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 ໄປຕໍ່ອີກເນາະ. ເດ້ ໄປກັບບັກແອນບັກ ເຮົາລັກໜີກ່ອນ ບໍ່ໄຫວມື້ເວັນນະ. ຂໍມືແດ່ທ່ານຮອງ. ແມ່ນເປັນລຸງເປັນວ່າເດ້. ໂອ້ ເອົາ ໂອ້ ທ່ານກຽດແກ້ວນີ້. ເອົາ ອີກເທື່ອໜຶ່ງ ກັນພຸ້ນກັນລາວ. ຍັງບໍ່ມາພ້ອມໜ້າພ້ອມຕາກັນເທື່ອ. ສະບາຍດີ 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 ສະບາຍດີທຸກຄົນ ສະບາຍດີ. ພໍດີວ່າຄົນກຳລັງເຂົ້າມາເປັນລົດບັສອັນນີ້ນະ. ສະບາຍດີ ສະບາຍດີທຸກຄົນ ສະບາຍດີ. ວກທີ່ວ່າເຂົ້າມາຫຼາຍໆຄົນນີ້ ຈະໄດ້ຂີ່ລົດບັສ ລົດບັສເພິ່ນໄປຮັບເອົາ. ສະບາຍດີ. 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 ໂອ້ ເຈົ້າ ຍິນດີທີ່ຮູ້ຈັກເດີ ມາຈາກສະວີເດັນ. ສະບາຍດີ. ໂອ້ ສະບາຍດີທ່ານອິນປົງ. ສະບາຍດີ. ສະບາຍດີ ສະບາຍດີເຕ້ຍ. ງາມເນາະ ມື້ນີ້ຄືງາມເປັນພິເສດ. ໄທບ້ານເຮົາເດ້ ໃນໄທບ້ານເກີດເຮົາອັນນີ້ນະ. ພວກທີ່ບໍ່ມີລົດສ່ວນຕົວ ແລະແມ່ນບໍ່ມີພີ່ມີນ້ອງ ແລະແມ່ນໄດ້ນັ່ງລົດເມເບິດທຸກຄົນ. ລົດເມເຂົາເຈົ້າຮັບໃຊ້ຢູ່ຕະຫຼອດ. ສະບາຍດີ ສະບາຍດີ. ສະບາຍດີ. ເຈົ້າ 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 ເຈົ້າ. ໂອ້ ສະບາຍດີເລີຍ ພໍ້ກັນ. ສະບາຍດີ ສະບາຍດີ. ລົດບັສນີ້ເພິ່ນຈະໄປຮັບ ເອົາໄປຮັບໄປສົ່ງຢູ່ຂ້າງຕະຫຼາດເຊົ້າເດີ ກະຊວງຊ່ຽວຊານລາວປ້ອງກັນປະເທດ ຢູ່ທາງຂ້າງຕະຫຼາດເຊົ້ານີ້. ສະບາຍດີ ສະບາຍດີ. ເອົາ ຈັບມືກ່ອນ ເອົາ ເອົາໄປຮອດໃສໝົດແລ້ວ ໄປອັນນັ້ນມາໝົດແລ້ວນີ້. ເພິ່ນຊິເລີ່ມພິທີແລ້ວ ເລີ່ມພິທີແລ້ວເດີ ເຊີນເລີຍເດີ ເຊີນເລີຍເດີ. ເພິ່ນຊິເລີ່ມພິທີແລ້ວ ເຊີນເລີຍເດີ ເຊີນເລີຍເດີ. ອີກບໍ່ດົນເພິ່ນກະຊິເລີ່ມພິທີ. ຕອນນີ້ເພິ່ນກຳລັງລໍຖ້າທີ່ວ່າໃຫ້ຄົນໃຫ້ເຂົ້າມານັ່ງຢູ່ໃນຄົບໜ້າຄົບຕາ ແລ້ວກໍຊິແມ່ນເພິ່ນຊິເລີ່ມພິທີຂຶ້ນ. ຕັ້ງແຕ່ ໂດຍສະເພາະເດືອນນີ້ແມ່ນເດືອນ 12 ເດືອນ 11 ມາເທື່ອນີ້ນີ້ ຊຸມເຮົາມາຊ່ວຍກັນ ຊຸປີເປັນທີ 41 41 ມາຊ່ວຍ ສູ່ເທື່ອຊຸມເຮົາຊ່ວຍ ມາຊ່ວຍນີ້ແມ່ນເຮັດເປັນເອກິບໜຶ່ງ ເອກິບໜຶ່ງຢູ່ໃນຫັ້ນມີ ເປັນຄະນະໜຶ່ງມີ 10 ຫາ 25 ຄົນມາ ບໍ່ແມ່ນເອົາເງິນ ເອົາ ເງິນຄຳມາຊ່ວຍ ຊຸມເຮົາເອົາຄວາມຮູ້ມາຕ້ອນໃຫ້ປະຊາຊົນລາວເຮົາ ມາສອນໃຫ້ແພດລາວເຮົາ ມາອົບຮົມໃຫ້ແພດລາວ ແລ້ວບໍ່ພໍ ຊຸມເຮົາກໍຍັງເອົາອຸປະກອນມາອີກ ມາສູ່ເທື່ອໃນໄລຍະ 40 ປີມາ ຊຸມເຮົາໄດ້ ສູ່ເທື່ອໄດ້ມາຫັ້ນ ກໍເອົາອຸປະກອນມາ ຄອນເທນເນີໜຶ່ງ ຄອນເທນເນີໜຶ່ງຫັ້ນ ມີລະຫວ່າງ 60 ຫາ 90 ແມັດກ້ອນ ມີຕຽງ ຕຽງໄຟຟ້າ ກໍມີໝອນ ມີເສື່ອ ມີຫຍັງ ແລ້ວກໍມີໂຕະນ້ອຍ ຕັ້ງທາງຂ້າງຕຽງອີກ ກໍມີຕູ້ເຢັນ ມີຈັກຊັກຜ້າຊັກຫຍັງ ສຳລັບໃຫ້ໂຮງໝໍຢູ່ໃນຫັ້ນ. ເນາະ ບອກວ່າຖ່າຍຮູບເປັນທີ່ລະລຶກ ລວມກັນໝົດທຸກຄົນ ມັນຊິໝົດກັນບໍ່ນີ້ ຄົນກໍ 400-500 ເນາະ. ຂຶ້ນເທິງເຮົານະ ເຮົາຜູ້ເຕ້ຍແຫຼະ ເຮົາຢູ່ທາງຫຼັງຂຶ້ນເທິງ. ຂຶ້ນໄປເທິງ ໂທດເດີ ໂທດເດີ. ເອົາ ພວກເຮົາກຳລັງຈະລວມຕົວກັນຢືນຖ່າຍຮູບ. ຊິດຶງມາ ຊິດຶງແຂນຂຶ້ນມານີ້ ບໍ່ໄດ້ ຈັກໜ້ອຍ ໄປຍັງໜຸ່ມມັນໂດດຂຶ້ນໂລດນີ້. ເອົາລະຫວາ. ແຟງ ແຟງ ສະບາຍດີ ເປັນຈັ່ງໃດເຈົ້າ? ໄດ້ບໍ່? ໂອ້ ຄັນໄດ້ຢູ່. ແດງຂຶ້ນໄປເທິງພີ້ແຫຼະ. ສົມຄວນເນາະ ໄດ້ຖະແຫຼງຂ່າວເທົ່ານັ້ນກໍ ຂໍອະນຸຍາດເຮັດໂຄ້ງ ໂຄ້ງປີນີ້ເນາະ ໂອ້ຍ ຈະມີຫຼາຍເນາະ ຜູ້ງາມມາຢືນ ຜູ້ງາມຢູ່ທາງໜ້າວ່າຊັ້ນ ລະວັງ ລະວັງຕົກເວທີ ເຮັດໂຄ້ງປີ 2 ເວທີນີ້ຊິຖືໄດ້ບໍ່ເນາະ ນີ້ບໍ່. ເບິ່ງ ເບິ່ງ ເບິ່ງແດ່ເດີ ເປັນນາງເອກໝໍລຳເລື່ອງບໍ່ໄດ້ໃດ໋. ເປັນສຳລັບພັກຜ່ອນແລ້ວເນາະ ເອົາ ເຊີນ ເຊີນ ຊ່າງຖ່າຍຮູບເຮົາ ຂໍເຊີນ ເຈົ້າ.